ທະນາຄານຮ່ວມພັດທະນາ ພ້ອມດ້ວຍກອງທຶນຮ່ວມໃຈ EP ນີ້ ພວກເຮົາໄດ້ມາຊ່ວຍເຫຼືອໂຮງຮຽນປະຖົມບ້ານແກ້ງແຄນ ເມືອງເຊບັ້ງໄຟ ແຂວງຄຳມ່ວນ. ໃນຊຸມຊົນມີນ້ອງນັກຮຽນ ແລະ ຄູອາຈານທີ່ໄດ້ສິດສອນ ແລະ ຮ່ຳຮຽນໃນໂຮງຮຽນແຫ່ງນີ້. ຈາກສະພາບຂອງໂຮງຮຽນມີຄວາມເກົ່າ, ຂາດເຂີນອຸປະກອນການຮຽນການສອນ ແລະ ເປ່ເພໃນຫຼາຍຈຸດ, ເຊິ່ງໜຶ່ງຫ້ອງແມ່ນຈຳເປັນຕ້ອງໄດ້ສອນຄວບ, ຊັ້ນ ປ.1 ຮຽນຮ່ວມກັບ ປ.2 ແລະ ປ.3 ຮຽນຮ່ວມກັບ ປ.4 ເພາະຫ້ອງຮຽນມີຄວາມຈຳກັດ. ໂດຍ ໂຮງຮຽນຫຼັງນີ້ຖືວ່າສ້າງທຳອິດກໍໄດ້ປີ 93 ກໍມາຕໍ່ເຕີມໜ້ອຍໜຶ່ງ, ສ້າງທຳອິດມີແຕ່ສອງຫ້ອງ. ປັດຈຸບັນນີ້ເປັນໂຮງຮຽນປະຖົມເນາະອາຈານເນາະ. ໂດຍ ໂດຍ. ນັກຮຽນນີ້ປະມານຈັກຄົນ? ຮຽນປີນີ້ລະແມ່ນ 42 ຄົນ, ຍິງ 19. ມີຄວາມຫຍຸ້ງຍາກແນວໃດໃນອັນນ່າ ການຮຽນຂອງນ້ອງໆ? ໂດຍ ອາຄານສະຖານທີ່ມັນກໍຫ້ອມເນາະ, ແຕ່ກໍຮຽນກັນສອນກັນຫຍຸ້ງຍາກຫຼາຍເຕີບເນາະ, ແລ້ວກໍຍາມຮ້ອນກໍເຮັດໃຫ້ອາກາດນີ້ຮ້ອນຫຼາຍ ຮ້ອນແຮງ. ໂດຍ ແລ້ວກໍນັກຮຽນກໍຫຍຸ້ງຍາກ, ກໍໄດ້ສ້າງວີຕົວເອງຂຶ້ນ. ຍາມຝົນຍາມໜາວກໍຮຽກວ່າກໍມີຄວາມຫຍຸ້ງຍາກເຕີບແຫຼະເນາະ, ເພາະວ່າອັນໜຶ່ງກໍແມ່ນຊຸມຊົນກໍຢູ່ຫ່າງໄກກັນແດ່. ດ້ວຍຄວາມພາກພູມໃຈ, ດ້ວຍຄວາມດີໃຈ, ກໍຂໍຖືໂອກາດນີ້ຂອບອົກຂອບໃຈມາຍັງຜູ້ບໍລິຫານທະນາຄານຮ່ວມພັດທະນາທຸກໆທ່ານ ພ້ອມດ້ວຍພະນັກງານ ທີ່ເປັນສິນນ້ຳໃຈ, ເປັນສິ່ງທີ່ເສຍສະຫຼະຂອງບັນດາທ່ານໄດ້ມອບໃຫ້ແກ່ພີ່ນ້ອງຊາວແຂວງຄຳມ່ວນ ກໍຄືບ້ານແກ້ງແຄນ ເມືອງເຊບັ້ງໄຟໃນຄັ້ງນີ້.